ສະບາຍດີ, ມື້ນີ້ແມ່ເປົາເປົາຈະມາເຮັດອາຫານຈາກເຄື່ອງທີ່ມີໃນຕູ້ເຢັນ, ນັ້ນກໍຄືຈືນໄກ່ໃສ່ປາກະປ໋ອງ. ເຮົາມາເລີ່ມແຕ່ງກິນນຳກັນເລີຍ. ທຳອິດ ເຮົາເອົາເຄື່ອງທີ່ກຽມໄວ້ລົງໄປຈືນໃນນ້ຳມັນ, ເຊິ່ງປະກອບມີໝາກເຜັດຊອຍ, ສະຫຼຽງ, ກະທຽມຊອຍ, ຜັກບົ່ວແດງຊອຍ ແລະ ພິກໄທ ໃສ່ລົງໄປນຳກັນເລີຍ. ຄົນໃຫ້ເຂົ້າກັນຈົນມີກິ່ນຫອມ. ໃນຂະນະທີ່ລໍມັນອອກກິ່ນ, ແມ່ຢາກຈະບອກວ່າ ແມ່ຕ້ອງຂໍອະໄພນຳຜູ້ຊົມຫຼາຍໆເດີ້. ຄລິບຂອງແມ່ອາດຈະບໍ່ແຈ້ງ, ບໍ່ງາມ, ເພາະແມ່ບໍ່ໄດ້ແຕ່ງຄລິບ, ແມ່ເນັ້ນພາບຈິງເລີຍ. ເຮັດແບບຈິງໆ, ຈະປິດແຕ່ສຽງໄວ້ ເພາະສຽງຕົ້ນສະບັບ ສຽງວົນແຊວແຮງຫຼາຍ. ເມື່ອຈືນຈົນມີກິ່ນຫອມແລ້ວ, ເຮົາກໍຕອກໄຂ່ໃສ່ລົງໄປຕາມໃຈມັກເລີຍ. ເທື່ອນີ້ແມ່ຈະໃຊ້ໄຂ່ສາມໜ່ວຍ. ຈາກນັ້ນຄົນຈົນໄຂ່ເລີ່ມສຸກ ແລະ ຈັບຕົວເປັນກ້ອນ. ຖ້າເຫັນວ່າໄຟແຮງກໍມອນໄຟໄດ້ເດີ້. ແລ້ວນຳປາກະປ໋ອງມາຖອກໃສ່ ພ້ອມທັງຄົນໃຫ້ເຂົ້າກັນ. ຈາກນັ້ນກໍເອົານ້ຳທີ່ເຮົາກຽມໄວ້ ເຊິ່ງປະກອບດ້ວຍຊີອິ້ວ, ນ້ຳຕານ, ຜົງແຊບ ຖອກລົງໃນກະປ໋ອງເປົ່າ ເພື່ອລ້າງເອົານ້ຳຊອດທີ່ຄ້າງຢູ່ໃນກະປ໋ອງ ແລ້ວເທລົງໃນໝໍ້. ຈາກນັ້ນກໍຄົນໃຫ້ເຂົ້າກັນ. ເມື່ອເຂົ້າກັນແລ້ວ, ເຮົາກໍຊີມລົດຊາດ. ຖ້າພໍໃຈແລ້ວກໍໃສ່ຜັກຫອມທີ່ຊອຍໄວ້, ຈະເປັນຫອມບົ່ວ, ຫອມປ້ອມກໍໄດ້, ກໍຖືວ່າສຳເລັດ ພ້ອມຮັບປະທານໄດ້. ຫວັງວ່າຄລິບນີ້ຈະເປັນປະໂຫຍດສຳລັບຜູ້ທີ່ເຂົ້າມາຊົມ. ຖ້າມັກກໍຢ່າລືມຄອມເມັນ, ກົດໄລ, ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັນແດ່ເດີ້. ແລ້ວມາພໍ້ກັນໃໝ່ໃນຄລິບຕໍ່ໄປ ວ່າທາງຊ່ອງເຮົາຈະມີສິ່ງດີໆອັນໃດມານຳສະເໜີ. ຂໍຂອບໃຈຫຼາຍໆ.